ວິທີແບ່ງໜ້າເຈ້ຍອອກເປັນສອງຄໍລັມໃນລັກສະນະແບບນີ້ເນາະ. ມື້ນີ້ແມ່ນຈະມາແນະນຳຢູ່ສອງວິທີສຳລັບການແບ່ງ ກໍຄືເຮົາຈະເຮັດເປັນໃນແນວຕັ້ງແບບນີ້ເບິດເນາະ. ແລ້ວກໍວິທີທີສອງກໍຄືເຮົາສາມາດແບ່ງສະເພາະສ່ວນທີ່ເຮົາຕ້ອງການໃຫ້ເປັນສອງຄໍລັມໄດ້. ແລ້ວເຮົາມາເບິ່ງວິທີທີໜຶ່ງກ່ອນເນາະ ສຳລັບແບ່ງເປັນສອງຄໍລັມໃນແນວຕັ້ງ. ກ່ອນອື່ນເຮົາຕ້ອງຄລິກເຂົ້າເພຈເລເອົາ ແລ້ວເຮົາມາຄລິກເລືອກຢູ່ຄໍລັມຕົວນີ້ເນາະ ໃຫ້ເຮົາມາເລືອກຢູ່ທູ ເພື່ອເປັນສອງຄໍລັມເນາະ. ເມື່ອຄລິກເລືອກແລ້ວ ເຮົາຈະສັງເກດເຫັນໜ້າເຈ້ຍເຮົາມັນຈະແບ່ງອອກເປັນສອງຄໍລັມ ເຫັນບໍ່? ແລ້ວເຮົາສາມາດພິມ ຫຼືວ່າກັອບເອກະສານມາໃສ່ໄດ້ຕາມທີ່ເຮົາຕ້ອງການໄດ້ເລີຍ. ຕໍ່ມາວິທີທີສອງແມ່ນເຮົາຈະແບ່ງສະເພາະສ່ວນທີ່ເຮົາຕ້ອງການແບ່ງ ຄືເຮົາຕ້ອງການແບ່ງສະເພາະຕົວນີ້ເນາະ ແລ້ວເອົາເມົາສ໌ໄປກວມ. ຫຼັງຈາກນັ້ນໃຫ້ເຮົາໄປຄລິກເລືອກຢູ່ເພຈເລເອົາ ແລ້ວມາເລືອກຢູ່ຄໍລັມ ແລ້ວກໍກົດທູ. ພຽງເທົ່ານີ້ກະສຳເລັດແລ້ວເນາະ ສຳລັບການແບ່ງສະເພາະສ່ວນ. ໂອເຄ ສຳເລັດແລ້ວເນາະ.